ສອງມື້ ສອງມື້ ສອງຄືນ. ປາດ ສອງຄືນ ພໍ່ແມ່ພີ່ນ້ອງ ດຸເນາະ. ມື້ນີ້ ຄືນນີ້ບໍ່ໄດ້ໄຫ້. ໂອ້ ຫັ້ນ ພັດຫາວນອນຈັ່ງໃດ? ໂດຍ ສະບາຍດີ ສະບາຍດີ. ມື້ນີ້ມາພໍ້ກັບບ່າວນົງເນາະ ກໍເລີຍຊິໃຫ້ບ່າວນົງພາເຮົາໄປຖາມເດ້ ບ່າວບັງກໍມາຄັ້ງແລກ. ໄດ້ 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 ກະວ່າເພິ່ນຊື້ແນວເລີແນ່ເນາະ. ບ່າວນົງພາເຮົາມາເນາະ. ມາ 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 ມາຖາມຂ່າວໆ ເຈົ້າພາບ ເຈົ້າຂອງເຮືອນ. ເຈົ້າຂອງເຮືອນບໍ່ ບ່າວນົງນີ້? ແມ່ນ ເຈົ້າຂອງເຮືອນ. ສະບາຍດີ. ໂດຍ ສະບາຍດີ. ຊື່ແນວໃດບໍ່? ຊື່ແດງ. ໂອ້ ສາວແດງເນາະ. ສາວແດງ ເປັນເມຍຂອງບ່າວ ບ່າວແຕງ. ບ່າວແຕງ. ສາວແດງເປັນເມຍຂອງບ່າວແຕງ ພໍ່ແມ່ພີ່ນ້ອງ. ກໍຄືເພິ່ນຢູ່ເຮືອນເນາະ ແລະ ພໍດີບ່າວບັງນັດກັບບ່າວນົງ ແລ້ວກໍເຮົາມາຖ່າຍເນາະ. ນີ້ອັນ ໂພເພິ່ນໄດ້ໄປໃສແລ້ວມື້ນີ້? ຈັ່ງວ່າ ນ້ອງແຕງໄປໃສ? ຈັກ ເອົ້າ ໄປບໍ່ບອກເມຍບໍ່? ຄືສຽມໄປຢູ່ປ່າ. ຈັກວ່າໄປຫາກົບຫາຂຽດບໍ່ຈັກເນາະ. ໄມ້ເສົາໄມ້ມັນກໍໃຫຍ່ເດ້ ທຽບກັບເຮືອນພໍ່ເຖົ້າເກິ່ງເລີຍເນາະ. ແມ່ນ ໃຫຍ່ ແຕ່ວ່າຄົນລະຊົງກັນກັບເຮືອນພໍ່ເຖົ້າເກິ່ງ ຄົນລະຊົງ. ຊົງໜຶ່ງອີກ ແຕ່ນີ້ກໍຊົງໜຶ່ງອີກ ຊົງນີ້ກວ້າງຂວາງດີ ເບິ່ງນະ. ແມ່ນ ວິດເປັດວິດໄກ່ເລີຍ. ແມ່ນ ກວ້າງຂວາງດີທາງເທິງ. ນີ້ແຫຼະບັນຍາກາດ. ແຕ່ວ່າເຮືອນນ້ອຍນີ້ເດ້ຊັ້ນ ບໍ່ໄດ້ຢູ່ເລີຍບໍ່ເຮືອນນ້ອຍ? ບໍ່. ໂອ້ ຂຶ້ນນອນຢູ່ພີ້ເດ້. ເພິ່ນຂຶ້ນແລ້ວບໍ່ບ່າວນົງນີ້? ຂຶ້ນແລ້ວ ເຮັດພິທີຂຶ້ນ ຂຶ້ນແລ້ວ ອາທິດກ່ອນຊິປີໃໝ່ເນາະ. ກ່ອນປີໃໝ່. ການສືບຕໍ່ ອັນຕົວນັ້ນເດ້ ເພິ່ນເຮັດຫຍັງຫວາ? ຫ້ອງນ້ຳບໍ່? ເພິ່ນເຮັດຄົວກັບ ໂອ້ ເພິ່ນຄົວກັບຫ້ອງນ້ຳ. ເພິ່ນຄົວກັບຫ້ອງນ້ຳ. ຄົວກັບບັກໃຫຍ່ໆ ພໍດີເລີຍ ພໍດີງາມ. ມື້ນີ້ກໍມາເບິ່ງບັນຍາກາດ ແລ້ວພີ່ນ້ອງ ໃຫ້ຊ່າງເພິ່ນເຮັດວຽກແດ່ ແລ້ວກໍ ອາໂຍ ສອບຖາມອັນ ເປັນຕາອຸ່ນແທ້ ຄຳຕານີ້. ໜາວແລ້ວເນາະ. ຂະໜາດເດັກນ້ອຍຍາມນີ້ກໍຫ້ອຍ ຂະໜາດຜູ້ໃຫຍ່ກໍຍັງໜາວເນາະ. ໜາວແຫຼະ ກໍແຮງຢູ່ຍາກແຫຼະ ພໍ່ແມ່ພີ່ນ້ອງເອີຍ. ຍັງໄຫ້ຢູ່ບໍ່ ຍາມກາງຄືນ? ໄຫ້ ຄືເກົ່າ. ກາງຄືນກໍໄຫ້ ກາງເວັນກໍບໍ່ນອນ. ເມື່ອກີ້ແມ່ເພິ່ນ ເມື່ອຄືນນີ້ບໍ່ໄດ້ໄຫ້ ແຕ່ຄືນນີ້ຈັກ ມັນໄຫ້ ຊິນເນາະ ມັນຊິນເດ້ເມື່ອຄືນນີ້. ມັນຊິນໃຫຍ່ ພໍແຕ່ໄຫ້. ໂອ້ ຄືນວານນີ້ບໍ່ໄຫ້? ບໍ່ໄດ້ໄຫ້. ແຕ່ມັນໄຫ້ສອງມື້ ສອງມື້ ສອງມື້ ສອງຄືນ. ປາດ ສອງຄືນ ພໍ່ແມ່ພີ່ນ້ອງ ດຸເນາະ. ມື້ນີ້ ຄືນນີ້ບໍ່ໄດ້ໄຫ້. ໂອ້ ຫັ້ນ ພັດຫາວນອນຈັ່ງໃດ ຫາຄຳຕາ ນັ້ນ ເບິ່ງໜ້າແມ່ແລ້ວຄືຢາກຮ້າຍນີ້. ໂອ້ ບໍ່ໄດ້ວ່າໄຫ້ ຮ້ອງເພງເດີ ຄຳຕາຮ້ອງເພງ. ລູກເພິ່ນນີ້ຊື່ຄຳຕາ. ໂດຍ ຜູ້ເອື້ອຍຊື່ຄຳເຕັມ ຊື່ນ້ອງເຕັມ. ສອງ ເປັນສອງຄົນ ສອງຄົນ ລູກສາວເບິດ ລູກສາວເບິດສອງຄົນ. ໄດ້ຈັກເດືອນກໍຜູ້ນ້ອຍ? 2 ເດືອນ ປະມານ 2 ເດືອນ. ຜູ້ໃຫຍ່ໄດ້ຈັກປີ? 7 ປີ 7 ປີເນາະ. ກວ່າບຸນເພັງເນາະ ກວ່າບຸນເພັງ ເພັງກໍຊິໄລ່ເລ່ກັນປະມານນີ້. ແຕ່ຜູ້ນີ້ຢາກນອນຍາກແດ່ ພີ່ນ້ອງ ກາງເວັນກໍບໍ່ນອນ ກາງຄືນກໍບໍ່ຫຼັບ ໃຫ້ແຕ່ແມ່ອຸ້ມ. ເພິ່ນມານອນອຸ້ມໄວ້. ຄັນວ່າ ຄັນລາວຫຼັບນັ້ນ ລາວບໍ່ ນອນຫຼັບກໍມັນຍັງ ຕາມັນຍັງມືດໆ ບໍ່ໄດ້ໃຫ້ມັນນອນ. ຈົນພອງມັນນອນ ຈົນໄດ້ວ່າຕານີ້ຫຼັບສະໜິດຄັກ ຈຶ່ງສາມາດເອົາໄປປົງໄວ້ໃນອູ່ໄດ້. ແບບນັ້ນແຫຼະ. ໂອ້ ບ່າວນົງກໍບໍ່ເຄີຍມີລູກໃຫ້ພີ່ນ້ອງ ຄັນເປັນແບບນີ້ ມັນປົງແບບນັ້ນລະ ມັນໄຫ້ໂລດ ມັນນອນບໍ່ຄັກເດ້. ເນາະ ພີ່ນ້ອງ ຜູ້ໃດເຄີຍເປັນ ຜູ້ໃດເຄີຍມີລູກ ກະຄືຊິຮູ້ເນາະ ຄືຊິຮູ້ວິທີແກ້ໄຂ. ບ່າວນົງກໍບໍ່ເຄີຍວ່າເດັກນ້ອຍນີ້ ໄຫ້ຊື່ໆ ໄຫ້ວ່າມັນໄຫ້ແບບມັນເຫັນ. ໂອ້ ໄຫ້ຄືວ່າມັນເຫັນອີ່ຫຍັງສັກຢ່າງນີ້ບໍ່? ພ້ອມ ເອົາແລ້ວ. ຄືຮູ້ຈັກຄວາມ ຈົນໄດ້ຮູ້ຄວາມແລ້ວໄປຈັກເພິ່ນເອີ້ນນຳແມ່ເສີຍ. ຫຍອກມັນ. ໂອ້ ຫຍອກ. ຄັນຫຼິ້ນນຳນີ້ ຄັນຫຼິ້ນນຳນີ້ເພິ່ນກໍຫົວ ຄໍລາວເລີ່ມແຂງແລ້ວບໍ່ ຄໍ? ຍັງບໍ່ແຂງຄັກ. ເຫັນເຈົ້າຕັ້ງເມື່ອກີ້ນີ້ຄືລາວອັນນີ້. ບໍ່ແມ່ນ ຜູ້ນີ້ເປັນພີ່ນ້ອງກັບສາວລອຍຄືກັນບໍ່? ແມ່ນ ເອື້ອຍເພິ່ນ. ເປັນເອື້ອຍຂອງສາວລອຍ ເອື້ອຍຄິງໆເລີຍບໍ່? ເອື້ອຍຄິງໆ ສົດໆ ຢັນຫົວກັນອອກມາ. ຜູ້ນີ້ເປັນຜູ້ອອກກ່ອນກັບ ແມ່ນ. ອໍ ຜູ້ນີ້ເປັນເອື້ອຍຂອງສາວລອຍ. ໂດຍ. ແບບເອື້ອຍສອງສາມໄປອີກນະ. ເອື້ອຍ ເອື້ອຍຜູ້ຕິດກັນເລີຍເນາະ. ເອື້ອຍຜູ້ຕິດກັນ ແມ່ນເດ້ເນາະ ແມ່ນບໍ່? ຜູ້ຢູ່ບ້ານກະລາງອັນນີ້ຊະ. ອັນນັ້ນເອື້ອຍຄົນທີສອງ. ເອື້ອຍກັນ. ເອື້ອຍກົກບໍ່? ເອື້ອຍຄົນທີສອງ. ເອື້ອຍຄົນທີສອງ. ເອື້ອຍກົກນີ້ຢູ່ໄທ. ຊື່ຫຍັງເກາະ? ຊື່ກອງຄຳນີ້ເນາະ. ຊື່ແຍງ. ແຍງ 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 ແຍງແລ້ວກອງແພງບໍ່? ກອງແພງ. ຈັກຄົນກໍພີ່ນ້ອງເຈົ້າ? ຫົກຄົນ. ຫົກຄົນ. ສາວລອຍຫາເປັນຜູ້ສຸດທ້າຍບໍ່? ຫຼືວ່າຍັງມີອີກ? ສຸດທ້າຍ. ອໍ ລູກຫຼ້າ ນ້ອງຫຼ້າ. ລູກຫຼ້າຫັ້ນ ຜູ້ຊາຍຫັ້ນເດ້. ໂອ້ ຜູ້ໃບ້ນະບໍ່? ໄລ່ໄປໄລ່ມາ ເຮືອນເຈົ້າແປດຄົນພຸ້ນ. ຜູ້ຊາຍສີ່ ເປັນເກົ້າຄົນ. ເກົ້າຄົນ. ຢ່າ ຈະເອ ເປັນຈັ່ງໃດ? ເອົ້າ ບໍ່ໄດ້ແນມຂ້ອຍເດີ ພຸ້ນແນມທາງພຸ້ນ. ໜາວຢູ່ບໍ່? ໂອ້ຍ ເປັນຕາເຢັນເດີ. ຄືປູ່ອີ່ຫຼີ ໃຜເພິ່ນເນາະ ເບິ່ງໄປເບິ່ງມາຄືປູ່ເພິ່ນນີ້ເລີຍ. ເຈົ້າສົງໄສ ເຈົ້າວ່າຄືບໍ່? ອັນແຫຼະ ເວົ້າປູ່ແລ້ວແນມປຶບ. ນ້ອຍ ໃຜນີ້ແຫຼະ ເຄີຍເຫັນ. ມັນກະຄືນັ້ນ ປ້າໂທ ປາກມັນຮ້ອນ. ໂອ້ ປາກຮ້ອນ ຄືກັບຮ້ອນໃນຈັງເນາະ. ເຈັບຄໍ. ໂອ້ ເຈັບຄໍ. ອັນນັ້ນຫຍັງກໍບຸນ ຮູ້ວ່າບຸນມີກໍທ້ອງເສຍເມື່ອກ່ອນນີ້. ໂອ້ຍ ດີແລ້ວ. ໄຄແນ່ແຫຼະ. ບ່າວລາວເພິ່ນເວົ້າສູ່ຟັງຢູ່ບໍ່? ມາ ອັນນັ້ນ ເມື່ອວານນີ້ກໍ ທ້ອງເສຍ ແບບວ່າເດັກນ້ອຍທ້ອງເສຍເນາະ ອ້າຍເກິ່ງລະຢ້ານບັດນີ້ ທັງອັນນັ້ນຖ່າຍອອກແບບເປັນນ້ຳ ແລ້ວກະທັງຮາກແດ່ ແບບມັນລົງທ້ອງ ລົງທ້ອງແຮງເດັກນ້ອຍ. ໂອ້ຍ ເຈົ້າລະວັງເດີ ຢ່າໄປເຮັດຫຼິ້ນກັບເດັກນ້ອຍເດີ ກໍໄປຫາໝໍເນາະ ບຸນຕາ ຕັ້ງໃຈຟັງເນາະ. ບາງຄົນກໍແບບ ຫຍັງກໍແມ່ເພິ່ນມາເກີດ ບາງຄົນກໍວ່າເດັກນ້ອຍມັນສຸທ້ອງ ເພື່ອຊິຈະຍືດ ສ່ຽງເບິ່ງແລ້ວບໍ່ ຍືດໂຕ ຍືດໂຕ ເພິ່ນໄປສ່ຽງແລ້ວ ເພິ່ນວ່າແມ່ມາເກີດ ເພິ່ນວ່າ FC ວ່າມັນບໍ່ແມ່ນ ຄວາມສະອາດຂອງເຈົ້ານີ້ແຫຼະ ລາວບໍ່ມີຄວາມສະອາດ ຈັກລູກກິນອີ່ຫຍັງເລີຍ. ເດັກນ້ອຍເດ ຖອກທ້ອງ ຖອກທ້ອງ ອາຫານເປັນພິດ. FC ເພິ່ນຍົກຍ້ອງແຕ່ນ້ອງແດງ ຄວາມສະອາດທີໜຶ່ງເລີຍ. ເບິ່ງນ້ອງແດງແຕ່ງໂຕວ່າເພິ່ນ ດູດີສະອາດສະອ້າງເນາະ ຄຳຕາເນາະ. ສາທຸໃຫ້ພີ່ນ້ອງ ອ່ະ ຖ້າແກ່ບໍ່ໄດ້ມາ ໂອເຄ ໄປ ແມ່ຄ້າເພິ່ນມາຂາຍເຂົ້າໂພດ ຂາຍເຂົ້າໂພດສາລີ ນີ້ພີ່ນ້ອງ. ອໍ ໂຕ ອະທິບາຍໃຫ້ແມ່ຄ້າ ແມ່ຄ້າຈົນ ແມ່ຄ້າງົງເລີຍເມື່ອກີ້ນີ້ ລົງຄ້ອຍຂຶ້ນຄ້ອຍລະ ຮະ ຈັ່ງໃດກັນແນ່? ລົງຄ້ອຍຂຶ້ນຄ້ອຍ ໃຫ້ພີ່ນ້ອງງົງຄືກັນເນາະ. ມື້ນີ້ກະຊິຈົບພຽງເທົ່ານີ້ກ່ອນເນາະ. ຄຳຕາເພິ່ນກະໜາວໆ ຮ້ອນໆ ບໍ່ຫຼັບຄືເກົ່າແລ້ວແຫຼະ ບໍ່ນອນຄືເກົ່າ. ສະໄຕເພິ່ນກໍຊິປະມານເດືອນສອງເດືອນເພິ່ນບໍ່ຈັກ ເດືອນສອງເດືອນ ຈົນວ່າ ຈັກຊິວ່າຈັ່ງໃດແຫຼະ ບ່າວນົງກໍບໍ່ເຄີຍມີລູກນ້ອຍ ບໍ່ເຄີຍເຫັນອາການແບບນີ້. ໃຫ້ພີ່ນ້ອງກໍຄືຊິອັນຮູ້ຢູ່ດອກເນາະ. ເອົ້າ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນພີ່ນ້ອງ. ບ່າວແຕງເພິ່ນໄປຫາຂຸດກະປອກກະປູ ຫາແນວຢູ່ແນວກິນເລີຍຄິດວ່າ ກໍເລີຍບໍ່ເຫັນ ເຫັນແຕ່ນ້ອງແດງໄວ້ພີ່ນ້ອງ. ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ອຳລາພາຈາກໄປພີ່ນ້ອງ. ໂອ້ຍ ຜັກສວນເພິ່ນກໍຄືຊິແບບງາມອີ່ຫຼີແຫຼະ ຂຽວເຕັມເລີຍ ຂຽວອຸ້ມຊຸ່ມ. ທາງໃນເຕັມໝົດແລ້ວ. ປາດໂທ້ ມາທົ່ວ ເຕັມໝົດແລ້ວພີ່ນ້ອງ. ສະອອນເນາະ ສະອອນເດ້ພີ່ນ້ອງ. ບ່າວນົງນີ້ກໍຍັງປູກບໍ່ໄດ້ຊ່ຳນີ້ ປູກບໍ່ເປັນບໍ່ງາມຄືເພິ່ນ. ຫາໄດ້ມີພັນລະຍາກ່ອນ ແນ່ ຊ່າງງອນແຕ່ຖ້າໃຫ້ບ່າວນົງມີພັນລະຍາກ່ອນເພິ່ນນະ ຈັ່ງຊິໄດ້ປູກງາມ. ໂອ້ຍ ນ້ຳເພິ່ນນີ້ກໍຄືຊິອອກດີເນາະ ບ່າວນົງເນາະ. ດີ ດີ ດີຄັກ ຄັກກວ່າຂອງອ້າຍເກິ່ງຢູ່. ຂອງອ້າຍເກິ່ງຍັງສູບບໍ່ຢາກຄັກ. ຕົວນີ້ສູບຮ້ອນເລີຍບໍ່? ຂອງອ້າຍເກິ່ງສູບແລ້ວມັນຢາກດູດ ມັນຢາກດູດລົງຄືນ. ມັນກໍເບົາເນາະ ມັນບໍ່ໜັກ. ນີ້ນ້ຳຫໍ່ຫຼາຍໆ ທຸກຄົນ. ນ້ຳໃສຈິງລິງ. ເບິ່ງສວນເພິ່ນທາງນີ້ໄປພີ່ນ້ອງ. ໂອ້ ອໍ ຕົວຂຽວມາແລ້ວ. ໂອ້ ເສຍດາຍສາລີບໍ່ຫຼາຍເນາະ ບ່າວນົງກັບບໍ່ໄດ້ເອົາມາຝາກໃຫ້ພີ່ນ້ອງເອີຍ. ສາລີ ໂອເຄ ໂອເຄ ໄປພີ່ນ້ອງ ຊິຈົບພຽງເທົ່ານີ້ກ່ອນເດີ. ວັນນີ້ໄປຮັບຊົມ ສາມາດໄປໃຫ້ກຳລັງໃຈບ່າວບາງ Channel ໃຫ້ພີ່ນ້ອງ ໃຫ້ກຳລັງໃຈເຊິ່ງກັນແລະກັນ. ຖືວ່າເພິ່ນກະກຳລັງມາວັນແລກໃຫ້ພີ່ນ້ອງ ກໍສາມາດໄປຮັບຊົມໃຫ້ເພິ່ນ ໃຫ້ກຳລັງໃຈເນາະ. ຖືວ່າບ່າວນົງຝາກພໍ່ແມ່ພີ່ນ້ອງເອົາໄວ້ໃນອ້ອມກອດຄືກັນ ໃຫ້ພີ່ນ້ອງ. ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ. ຂອບອົກຂອບໃຈ ຂອບພະຄຸນຫຼາຍໆ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີເດີ ພໍ່ແມ່ພີ່ນ້ອງ.